ກະເລີຍວ່າຕອນນີ້ກະພາມາເຊົາໂສດ ຄົນແບບຈົບງາມອີກຜູ້ນີ້ເນາະ. ໂດຍ ສະບາຍດີ. ສະບາຍດີ. ສະບາຍດີທຸກຄົນເນາະ. ກະເປັນສາວໂສດທຸກຄົນເນາະ ເປັນສາວໂສດທີ່ວ່າເປັນໄວລຸ້ນ ວ່າງ່າຍໆກັນທຸກຄົນເນາະ. ມີຊື່ຈັ່ງໃດນ້ອງລະ? ຊື່ມິວ. ຊື່ນ້ອງມິວ. ແມ່ນ. ອາຍຸເທົ່າໃດແລ້ວ? 18. ອາຍຸ 18 ປີທຸກຄົນ. ໂອ້ ທີ່ຜ່ານມາເຄີຍສ້າງຄອບຄົວແລ້ວບໍ່? ບໍ່. ຍັງບໍ່ເຄີຍເນາະ. ມື້ນີ້ກໍຖືມາພົບມາພໍ້ກັນທຸກຄົນເນາະ ມາເປີດໃຈແລ້ວຫວາ? ເປີດໃຈນີ້ເປີດຫາແຟນ ຫຼືວ່າຫາຄູ່ຊີວິດ? ຫາແຟນ. ເປີດໃຈຫາແຟນ ຢາກໄດ້ແຟນ. ທີ່ຜ່ານມາເຄີຍມີແຟນບໍ່? ເຄີຍ. ເຄີຍ. ໄປໃສແລ້ວດຽວນີ້? ເລີກກັນແລ້ວ. ເລີກກັນແລ້ວ. ເລີກກັນດົນແລ້ວ? ດົນແລ້ວ. ຢູ່ເປັນໂສດມານີ້ດົນປານໃດແລ້ວ? 3 ເດືອນ. 3 ເດືອນ. ຖ້າເຫັນນ້ອງເປີດໃຈຈັ່ງຊີ້ແລ້ວ ແຟນເກົ່າເຂົາກັບຂຶ້ນມາຂໍຄືນດີນີ້ຊິດີບໍ່? ບໍ່. ບໍ່ດີ. ຕອນເລີກກັນຜູ້ໃດເປັນຄົນບອກເລີກ? ເຂົາບອກເລີກ. ອໍ ເຂົາມີຄົນອື່ນ. ແມ່ນ. ໂດຍໆ ອ່ະ ກະຊ່າງເຂົາເນາະ ກະປ່ອຍເຂົາໄປ ຄິດວ່າເຮົາບໍ່ແມ່ນເນື້ອຄູ່ກັນເນາະ. ມື້ນີ້ກະມາເປີດໃຈອອກຢູທູບທຸກຄົນເດີ ຄືເພິ່ນຢາກມີແຟນ ສະແດງວ່າຍັງບໍ່ທັນພ້ອມສ້າງຄອບຄົວແມ່ນບໍ່? ອາຍຸຈັກປີຈັ່ງຊິພ້ອມສ້າງຄອບຄົວ? 20 ປາຍ. ປະມານ 20 ປາຍເນາະ. ຖ້າວ່າ 20 ປາຍນີ້ ຖ້າວ່າມີຄົນຖືກໃຈນີ້ກະສາມາດສ້າງໄດ້ເນາະ. ຄືນ້ອງອາຍຸ 18 ປີ ນ້ອງທີ່ສຳຄັນໜຸ່ມໆທີ່ເຂົ້າມານີ້ ອາຍຸຫຼາຍປານໃດ? 50. 50 ລົງບໍ່ ຫຼື 50 ຂຶ້ນ? 50 ລົງ. 50 ລົງມາເນາະ. ຮັບໄດ້ຫຼືບໍ່ອາຍຸ 50? ຮັບໄດ້. ເຄີຍເຫັນຜູ້ບ່າວອາຍຸ 50 ບໍ່? ເຄີຍ. ເຄີຍລົມບໍ່? ເຄີຍ. ເປັນໃດ ລົມຜູ້ບ່າວລຸ້ນໃຫຍ່ເປັນຈັ່ງໃດລະ? ກະດີ. ກະດີຢູ່ແມ່ນບໍ່? ເປັນໃດ ຄືເພິ່ນຄືຖິ້ມເຮົາໄປຊະ ຫຼືນ້ອງຖິ້ມເພິ່ນໄປບໍ່ ຫຼືວ່າແນວໃດ? ໃນຊ່ວງທີ່ນ້ອງລົມອາຍຸ 50 ນີ້ ມັນເຂົ້າກັນບໍ່ໄດ້. ດ້ວຍຄວາມທີ່ລົມແລ້ວ ຄວາມຄິດເນາະ ຫຼືວ່າຄວາມແບບໃຈເຮົາມັນບໍ່ຕົງກັນເນາະ. ແມ່ນ. ໂອ້ ກໍຕ້ອງຕ່າງຄົນຕ່າງໄປຫາລົມຄົນອື່ນເນາະ. ເພິ່ນກໍໄປຫາລົມຜູ້ໃໝ່ ນ້ອງກໍມາເປີດໃຈໃໝ່. ແມ່ນ. ໂອ້ ໂດຍໆ ຄືນ້ອງມາເປີດໃຈແບບນີ້ນີ້ ນ້ອງຊິຈັ່ງໃດ ຊິລະບຸໄວ້ແນວໃດ ສຳລັບຄົນທີ່ນ້ອງຈັ່ງຊິຖືກໃຈນີ້ນະ ນ້ອງເພິ່ນຕ້ອງເຮັດແນວໃດລະ? ມັນຕ້ອງນິໄສເຂົ້າກັນໄດ້. ນ້ອງມັກຄົນນິໄສແບບໃດ? ນິໄສດີ. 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 ຄຳເວົ້າຄຳຈາເພິ່ນເດຊັ້ນນະ ສຳນຽງແບບໃດ? ມັກຄົນອາລົມແບບໃດນ້ອງ? ຄົນອາລົມດີ. ຄົນອາລົມດີ ເວົ້າຈາຫົວມ່ວນເນາະ. ແມ່ນ. ແບບວ່າເຮົາລົມແລ້ວບໍ່ໃຫ້ເຮົາແບບວ່າຕຶງຄຽດ ວ່າງ່າຍໆກັນເນາະ. ແມ່ນ. ເພິ່ນສາມາດຊວນຄຸຍເຮົາແບບເພີນໆເນາະ. ທີ່ນ້ອງເຄີຍລົມອາຍຸ 50 ລົງມານີ້ນະ ເພິ່ນເປັນຄົນລາວຫຼືຄົນໄທ? ຄົນໄທ. ຄົນໄທ. ລົມກັບເພິ່ນດົນບໍ່? ບໍ່ດົນ. ບໍ່ດົນແມ່ນບໍ່? ຮູ້ວ່າບໍ່ເຂົ້າ ມັນບໍ່ຕົງກັນແລ້ວກະຕ້ອງແຍກຍ້າຍກັນເລີຍເນາະ ມັນຈັ່ງບໍ່ເສຍເວລາທັງສອງຝ່າຍເນາະ. ມາໃນມື້ນີ້ມາເປີດໃຈນີ້ ຕ້ອງຈຳກັດອີກບໍ່ວ່າເພິ່ນຕ້ອງເປັນຄົນໄທຄົນລາວນີ້? ບໍ່. ຈັ່ງໃດກໍໄດ້ບໍ່? ພໍ່ຮ້າງ ພໍ່ໝ້າຍ ລູກຕິດ ໄດ້ບໍ່? ໄດ້. ໄດ້ເນາະ ບໍ່ຕິເພິ່ນເນາະ? ບໍ່. ປັດຈຸບັນນີ້ນ້ອງເຮັດຫຍັງຢູ່? ເຮັດວຽກເຮັດງານຫຍັງຊຸມື້ນີ້? ບໍ່ໄດ້ເຮັດ. ບໍ່ໄດ້ເຮັດບໍ່? ແມ່ນ. ຢູ່ເຮືອນບໍ່? ແມ່ນ. ແລ້ວຄົນໃນເຮືອນນະ ພໍ່ແມ່ເພິ່ນເຮັດວຽກງານຫຍັງຊະ? ພໍ່ແມ່ເຮັດທະຫານ. ເປັນທະຫານ. ເປັນທະຫານ. ເປັນເບິດສອງບໍ່? ແມ່ນ. ໂອ້ ແມ່ເພິ່ນເຮັດງານລາຊະການເນາະ. ຄືນ້ອງມາເປີດໃຈນີ້ ເພິ່ນກະຮູ້ນຳຢູ່ບໍ່? ຮູ້ ຮູ້ຢູ່ແມ່ນບໍ່? ໂດຍ ແຕ່ວ່ານ້ອງຍັງບໍ່ທັນພ້ອມສ້າງຄອບຄົວ ຢາກມີແຟນກ່ອນ. ແມ່ນ. ກະສະແດງວ່າຈັ່ງໃດ ຍັງຢາກຫຼິ້ນຢູ່ບໍ່ ຫຼືວ່າແນວໃດ? ຍັງຢາກຫຼິ້ນ. ຍັງຢາກຫຼິ້ນຢູ່ເນາະ. ແນ່ນອນ ທຸກຄົນ ເຮົາເກີດ ເຮົາເປັນໄວລຸ້ນເນາະ ເຮົາຍັງກ້າວ ເຮົາຫຼິ້ນບໍ່ພໍນີ້ ກະຍັງບໍ່ພ້ອມສ້າງເນາະ. ດຽວມັນຊິເປັນຄືຫຼາຍໆຄົນທີ່ວ່າເນາະ ຢູ່ນຳກັນໄດ້ບໍ່ດົນແລ້ວກະປະຮ້າງກັນເນາະ ເປັນຮ້າງເປັນໝ້າຍຫັ້ນແຫຼະ ຄົນລາວກະເປັນຮ້າງຫັ້ນແຫຼະ. ຄືນ້ອງນີ້ຮຽນຈົບຫຼືຍັງ? ຍັງ. ຍັງຮຽນຢູ່ເນາະ? ແມ່ນ. ຮຽນ ມ.ໃດແລ້ວ? ມ.7. ມ.7 ກະສະແດງວ່າຈົບປີນີ້ແມ່ນບໍ່? ແມ່ນ. ຫຼັງຈາກຈົບ ມ.7 ນີ້ວາງແຜນຫຍັງຕໍ່ອີກບໍ່? ວາງແຜນຊິຮຽນຕໍ່. ຊິຮຽນຕໍ່ ຮຽນຫຍັງຕໍ່ບັດນີ້? ຮຽນໝໍ. ຮຽນໝໍ. ການຮຽນໝໍນີ້ໃຈມັກບໍ່ ຫຼືວ່າຖືກບັງຄັບ? ໃຈມັກ. ໃຈມັກ. ອໍ ໂດຍ ເປັນແນວໃດຄືມັກຮຽນໝໍນະ? ມັກຮຽນ. ເປັນແນວໃດຢາກ ໄດ້ຊ່ວຍຄົນ. ໄດ້ຊ່ວຍຄົນ ປົວຄົນເຈັບຄົນໄຂ້ຄົນປ່ວຍເນາະ. ແມ່ນ. ແຕ່ວ່ານ້ອງບໍ່ໄດ້ແພ້ແບບວ່າເລືອດເປັນຫຍັງນີ້ນະ? ບໍ່. ບໍ່ຢ້ານແມ່ນບໍ່? ບໍ່. ບາງທີການເຮົາເປັນໝໍ ເປັນແພດເປັນໝໍ ມັນຊິເຈີຫຼາຍໆຢ່າງເນາະ ແບບຄົນໄຂ້ເຂົ້າມາຫາເຮົານີ້ນະ. ກໍຖືວ່າເລື່ອງນີ້ກໍຖືວ່ານ້ອງກໍບໍ່ໄດ້ແພ້ ບໍ່ໄດ້ເປັນຫຍັງເນາະ. ການຮຽນໝໍນີ້ຕ້ອງຮຽນດົນບໍ່ເພື່ອຊິຈົບ? ບໍ່ດົນ. ນ້ອງຮູ້ຢູ່ບໍ່ຂໍ້ມູນຕົວນີ້? ຮູ້ຢູ່ເນາະ. ພໍ່ແມ່ກໍຍິນດີສົ່ງເສີມແມ່ນບໍ່? ຢ່າວ່າລູກຢາກຮຽນໝໍ ພໍ່ແມ່ຢາກໃຫ້ຮຽນແບບໜຶ່ງ ພໍ່ແມ່ກໍເຫັນດີນຳຢູ່ເນາະ. ຍັງຮຽນຢູ່ທຸກຄົນເດີ ແຕ່ວ່າຢາກມີແຟນເນາະ ຢາກມີແຟນ ຢາກມີຄົນດູແລແມ່ນບໍ່? ແມ່ນ. ຖ້າເກີດແບບນ້ອງແບບມາເປີດໃຈໃນມື້ນີ້ ແລ້ວເພິ່ນເຫັນນ້ອງເນາະ ອອກຄລິບຈັ່ງຊີ້ ແຕ່ວ່າຍັງບໍ່ທັນຄວາມສ້າງຄອບຄົວ ແຕ່ວ່າເພິ່ນຢາກມາຫານ້ອງຢູ່ເຮືອນຢູ່ຊານ ຊິໃຫ້ເພິ່ນມາຢູ່ບໍ່? ມາ. ມາໄດ້ແມ່ນບໍ່? ມາໄດ້. ມີຕອນຫຼັງເນາະ ຄົນອາຍຸ 50 ປີມາຫາກໍໄດ້ບໍ່? ໄດ້. ນ້ອງເຄີຍເຫັນບໍ່ ຄົນອາຍຸ 50 ປີອາດຈະບໍ່ຫຼໍ່ເດ້? ເຄີຍ. ຄົນຫຼໍ່ບໍ່ຫຼໍ່ກໍຈີບນ້ອງໄດ້ບໍ່? ໄດ້. ສະເປັກລວມໆເດ້ ນ້ອງມັກແບບໃດຊະ? ມັກຄົນສູງ. ມັກຄົນສູງ. ຕອນນີ້ນ້ອງສູງເທົ່າໃດ? ສູງ 153. ສູງ 153 ຖ້າຄົນທີ່ເຂົ້າມາຈີບຕ້ອງ 60 ຂຶ້ນໄປແມ່ນບໍ່? ມັກຄົນອ້ວນຄົນຈ່ອຍ? ຄົນຈ່ອຍ. ຄົນຈ່ອຍ. ນ້ອງນ້ຳໜັກເທົ່າໃດຕອນນີ້? ນ້ຳໜັກ 40. ນ້ຳໜັກ 40 ຖືວ່າດີງາມເນາະທຸກຄົນເນາະ. ຖືວ່ານ້ອງຊິເພີ່ມອີກບໍ່ນ້ຳໜັກ? ເພີ່ມ. ເພີ່ມຂຶ້ນອີກ. ກະວ່າຊິເພີ່ມນ້ຳໜັກຕົວເອງໃຫ້ໄດ້ຫຼາຍປານໃດ? 45. ປະມານ 45 ເນາະ. ຍັງວ່າເອົາ 70-80 ໂລດແລ້ວນະ. ແຕ່ວ່ານ້ອງນີ້ມັກຄົນຈ່ອຍເນາະ ຢາກໄດ້ຜູ້ບ່າວຄົນທີ່ຫຸ່ນດີແມ່ນບໍ່? ຫຸ່ນດີ ກ້າມເປັນມັດເປັນມັດແມ່ນບໍ່? ມັກແບບນີ້ບໍ່? ໂດຍໆ ທຸກຄົນເນາະ ກໍມີແຕ່ວ່າຝາກໜຸ່ມໆແຫຼະທຸກຄົນ ຜູ້ໃດເຫັນຄລິບນີ້ເນາະ ຢາກໄດ້ແຟນເນາະ ເວົ້າງ່າຍໆກັນເນາະ ຢາກໄດ້ແຟນທີ່ວ່າເປັນສາວນັກຮຽນ ເຖິງວ່າເປັນສາວນັກຮຽນກໍມາຢ້ຽມມາຢາມໄດ້ເນາະ. ແຕ່ວ່ານ້ອງນີ້ໄປຫຼິ້ນໄປທ່ຽວນຳເພິ່ນໄດ້ບໍ່? ໄດ້. ໄດ້ແມ່ນບໍ່? ແມ່ນ. ໃນຊ່ວງທີ່ພັກຮຽນນີ້ໄປໄດ້ຢູ່ເນາະ? ໄປໄດ້. ນ້ອງເຄີຍໄປທ່ຽວທາງໃດຢູ່ບໍ່? ເຄີຍ. ເຄີຍໄປທ່ຽວທາງໃດ? ແຂວງຄຳມ່ວນ. ໄປທ່ຽວແຂວງຄຳມ່ວນ. ໄປ ຜູ້ໃດພາໄປ? ແມ່. ມ່ວນບໍ່? ມ່ວນ. ມ່ວນແລ້ວເນາະ ໄປຄຳມ່ວນເນາະ. ໄປຄຳມ່ວນນີ້ເສົ້າບໍ່ໄດ້ ໄປຄຳມ່ວນຕ້ອງມ່ວນຢ່າງດຽວ. ປະເທດໄທແບບຫຍັງ ເຄີຍໄປບໍ່ຊະ? ເຄີຍໄປແຕ່ຕອນນ້ອຍ. ເຄີຍໄປຕອນນ້ອຍໆພຸ້ນແມ່ນບໍ່? ແຕ່ໃຫຍ່ເປັນສາວມາຍັງບໍ່ເຄີຍໄປຈັກເທື່ອ. ຖ້າມີ FC ຫຼືວ່າຜູ້ໃຫຍ່ໃຈດີຢາກພານ້ອງໄປທ່ຽວຝັ່ງໄທ ໄປໄດ້ແມ່ນບໍ່? ໄດ້. ນ້ອງມີບັດມີຫຍັງຮຽບຮ້ອຍບໍ່? ກຳລັງເຮັດ. ກຳລັງເຮັດ. ເຮັດແລ້ວແມ່ນບໍ່ ຫຼືວ່າຍັງ? ຍັງ. ຊິເຮັດບັດໄປຢູ່ແມ່ນບໍ່? ເຮັດບັດເຮັດເພື່ອໄປທ່ອງທ່ຽວຊື່ບໍ່ ຫຼືວ່າເຮັດເພື່ອໄປເຮັດວຽກເຮັດງານນຳ? ເຮັດບັດໄປທ່ຽວ. ເຮັດບັດໄປທ່ຽວແມ່ນບໍ່? ແຕ່ວ່າຢາກໄປທ່ຽວມຸກບໍ່ ຫຼືວ່າໄປທ່ຽວກຸງເທບບໍ່ ຈັ່ງຊີ້ເນາະ. ຄືເຮັດໄວ້ກໍດີກັນນ້ອງຫຼ້າເນາະ. ເຄີຍມີຄົນຊວນນ້ອງໄປທ່ຽວບໍ່ ຕັ້ງແຕ່ລົມກັບຄົນທີ່ມີຢູ່ມານະ? ເຄີຍ. ໄດ້ໄປບໍ່? ບໍ່. ບໍ່ກ້າໄປບໍ່ ຫຼືວ່າແນວໃດ? ບໍ່ກ້າໄປ. ບໍ່ກ້າໄປ. ຖ້າວ່າຮອບນີ້ມີຜູ້ຊວນນີ້ ຖ້າວ່າໄປ ນ້ອງຊິເອົາໃຜໄປນຳຊັ້ນນີ້ນະ? ເອົາພໍ່ ເອົາແມ່ ຫຼືວ່າເອົາໝູ່? ເອົາພໍ່ແມ່. ພໍ່ແມ່ໝັ້ນໃຈກວ່າເນາະ. ກໍໃຫ້ໄປເບິ່ງລູກເຂີຍໃນອະນາຄົດເລີຍເນາະ ວ່າຊິເປັນແນວໃດ ດູແລລູກສາວເພິ່ນໄດ້ດີບໍ່ນີ້ນະ. ຄືນ້ອງນີ້ຈັ່ງໃດ ຄືຍັງເປັນສາວນັກຮຽນເນາະ ແຕ່ລະມື້ຕື່ນເຊົ້າມາໄດ້ເຮັດວຽກເຮັດງານຢູ່ເຮືອນຢູ່ຊານຢູ່ບໍ່? ໄດ້ເຮັດ. ເຮັດຫຍັງຕື່ນເຊົ້າມາກ່ອນໄປໂຮງຮຽນ? ໜຶ້ງເຂົ້າ. ໜຶ້ງເຂົ້າ. ເຮັດຢູ່ເຮັດກິນກໍເປັນບໍ່? ເປັນ. ເປັນຢູ່ເນາະ. ຢ້ານວ່າແບບຕື່ນເຊົ້າມາລ້າງໜ້າລ້າງຕາກິນເຂົ້າໄປໂຮງຮຽນເລີຍ ຄືລຸກມາໜຶ້ງເຂົ້າ. ຕື່ນຈັກໂມງແຕ່ລະມື້ນີ້? 6 ໂມງ. 6 ໂມງ. ໄປຮ່ຳໂຮງຮຽນໄປແນວລະ ຍ່າງໄປບໍ່ ຫຼືຂີ່ລົດໄປ? ຍ່າງໄປ. ຍ່າງໄປອີກ. ໄກບໍ່ເຮືອນຈາກໂຮງຮຽນ? ບໍ່ໄກ. ບໍ່ໄກ ກໍເລີຍຍ່າງໄປແມ່ນບໍ່? ແຕ່ລົດລາງນີ້ມີຂີ່ຢູ່ບໍ່? ມີ ມີຢູ່ເນາະ ແຕ່ວ່າມັນໃກ້ແມ່ນບໍ່? ຊ່ວງນີ້ກໍນ້ຳມັນແພງເນາະ ຄືວ່າຫັ້ນແຫຼະ. ໂດຍ ໂດຍ ມື້ນີ້ໄປທ່ຽວທາງໃດຊະມື້ນີ້? ບໍ່ໄດ້ໄປ ບໍ່ໄດ້ໄປ ພັກຜ່ອນ. ມື້ນີ້ກໍຕ້ອງໄປໂຮງຮຽນຕໍ່. ແມ່ນ. ຜູ້ບ່າວໃນໂຮງຮຽນນ້ອງຫຼ້າ ໄປໂຮງຮຽນເຂົາບໍ່ຈີບນ້ອງບໍ່? ບໍ່ ບໍ່ມີຈັກຄົນບໍ່ເຂົ້າມາຈີບ? ບໍ່. ແຕ່ໃນຄວາມສ່ວນຕົວນ້ອງນີ້ ມີບໍ່ຄົນທີ່ນ້ອງມັກຢູ່ໃນໂຮງຮຽນນະ? ບໍ່ ບໍ່ມີ. ໂອ້ ກໍເລີຍອອກມາເປີດໃຈຈັ່ງຊີ້ນີ້ ຈັ່ງໃດແບບວ່າ ຖ້າເພິ່ນແບບວ່າຢາກລົມກັບນ້ອງເນາະ ຢາກສຶກສາ ຢາກໂທ ຢາກລົມນີ້ນະ ນ້ອງມີຫຍັງໃນເພິ່ນນີ້ ການຕິດຕໍ່? ລາຍ. ມີແຕ່ລາຍບໍ່? ເຟສ ວັອດແອັບ. ມີລາຍ ມີເຟສ ມີວັອດແອັບ ສອງສາມຢ່າງເນາະ. ແມ່ນ. ຄືທີ່ເວົ້າມານີ້ຄືແຈກໄດ້ເບິດ. ແມ່ນ. ເຂົ້າໂຮງຮຽນນີ້ກະຊິມີເວລາລົມຜູ້ບ່າວຢູ່ບໍ່? ມີ. ເປັນຮຽນໄປນຳ ລົມໄປນຳບໍ່? ແມ່ນ. ຮຽນເປັນຫຼັກເນາະ. ອ້າວ ເປັນກຳລັງໃຈເອົາ. ໂດຍ ໂດຍ ເນາະ ໄປເຂົ້າໂຮງຮຽນນີ້ ມີໝູ່ຫຼາຍເນາະ ແມ່ນບໍ່? ໝູ່ມີແຟນໝົດແລ້ວ? ຍັງ. ໂສດຄືກັນອີກ. ແມ່ນ. ຄັນນ້ອງມີແຟນ ໝູ່ຊິບໍ່ເວົ້ານ້ອງບໍ່? ຢ້ານມີແຟນກ່ອນໝູ່ກ່ອນຄູ່ຫຍັງນະ. ໂອເຄ ທຸກຄົນເດີ ຄືນ້ອງມິວແມ່ນບໍ່? ອາຍຸ 18 ປີ ທຸກຄົນ ຄືມາເປີດໃຈ ແຕ່ຍັງບໍ່ທັນພ້ອມສ້າງຄອບຄົວ. ໜຸ່ມໆ ຜູ້ທີ່ຢາກມີແຟນເນາະ ທີ່ຍັງບໍ່ທັນພ້ອມຄືກັນແຫຼະທຸກຄົນ ແຕ່ຖ້າວ່າຜູ້ໃດພ້ອມສ້າງຄອບຄົວນີ້ ຄືນ້ອງມິວຍັງບໍ່ທັນພ້ອມເນາະ ຊິລົມກັນຈົນຮອດອາຍຸ 20 ປາຍປີເນາະ ຈັ່ງຊິພ້ອມສະຫຼະໂສດທຸກຄົນ. ຕາມນັ້ນແຫຼະທຸກຄົນ ມື້ນີ້ກໍຖືວ່າມາເປີດໃຈໃຫ້ນ້ອງເພິ່ນຢ່າງເປັນທາງການ ແຕ່ຕ້ອງຢ້ຳອີກເທື່ອວ່າເປີດໃຈຫາແຟນ ສ່ວນຄູ່ຊີວິດນີ້ກໍປ່ອຍໃຫ້ເປັນເລື່ອງອະນາຄົດເນາະ ນ້ອງກັບເພິ່ນຈະລົມກັນແບບໃດ ຈະລົມກັນຮອດໃສ ບາງທີຄຸຍກັນຖືກອົກຖືກໃຈກໍມີການປ່ຽນແປງກໍມີເນາະນ້ອງຫຼ້າເນາະ. ໂດຍ ມື້ນີ້ກໍເອົາສ່ຳນີ້ກ່ອນທຸກຄົນ ມື້ໜ້າມື້ໃນຄ່ອຍວ່າກັນໃໝ່ເນາະ. ໂດຍ ໂອເຄ ສະບາຍດີ. ສະບາຍດີ.